ສະບາຍດີທຸກທ່ານ ມາທະເລ ວັນທີ 2 ເດືອນ 8 2018 ມາທະເລ. ໄດ້ຍິນກົມອຸຕຸບອກວ່າອາກາດດີຕະຫຼອດເດືອນນີ້ຫາເດືອນ 9 ມາໄດ້ດານັງ ເຂດດານັງນີ້ ແຕ່ເຂດຮາໂນ້ຍບໍ່ຮັບຜິດຊອບ ແຕ່ຢູ່ນີ້ສາມາດມາໄດ້ສະບາຍ. ທະເລຍັງງາມຢູ່ ຄົນຍັງເຍອະແຍະ ພຽບ. ໂອ້ ແດດດີ ແດດດີ ອາກາດສຸດຍອດເລີຍ. ສະອອນ ສະອອນເດີ ຄັກໆໆ. ໂອ້ ບໍ່ໄດ້ຖືກແດດດົນລະ ຢູ່ທ່າແຂກ ມາມື້ໃດ? ອໍ ວັນທີ 5 ເມືອ ສອງ ສາມ ສີ່ ຫ້າ ຫົກ ວັນທີ 6 ເມືອ ວັນທີ 7 ວ່າງ. ວ້າວ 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 ປາໂທ້ ປັດປຸງໝວກ ອວກເລີຍພຸ້ນ. ສຸດຍອດ. ຢາກໄປເດ້ ມື້ໜ້າຊວນເອລຊາໄປນຳ. ໂອ້ຍ ແດດຮ້ອນແທ້ວະ ຄົນເຍອະແຍະເລີຍ. ຖ້າສະດວກຊື້ປາໝຶກໄຂ່ໃສ່ກ່ອງມາໃຫ້ແດ່. ເບິ່ງຕົວຈິງເດີ. ເບິ່ງຕົວຈິງກ່ອນວ່າອັນນັ້ນຊື້ໄດ້ບໍ່? ເຈົ້າ ເຈົ້າ ເຈົ້າ. ຕອນນີ້ຢູ່ທະເລດານັງ. ກົມອຸຕຸບອກວ່າອາກາດດີຕັ້ງແຕ່ເດືອນ 8 ຫາເດືອນ 9 ພຸ້ນ. ເດືອນນີ້ຍັງທ່ຽວໄດ້ຢູ່ສະບາຍ. ໃຜສົນໃຈຕິດຕໍ່ມາໂລດ ສົມພົງ. ແຕ່ສົມພົງຈະວ່າງວັນທີ 7 ຫາວັນທີ 11 ເດີ ແລ້ວກໍວັນທີ 12 ຫາ 15 ຄືເຂົາຈອງແລ້ວ. 6 ຂຶ້ນໄປຍັງວ່າງຢູ່ ໃຜສົນໃຈມາໂລດ. ຕາມ່ວນເນາະ. ໂອ້ ມາເລີຍ ມາເລີຍ ມາເລີຍ. ອາກາດສົດຊື່ນ ຄົນຫຼາຍກວ່າອີກ ຫຼາຍກວ່າເກົ່າອີກ. ເດືອນ 8 ນີ້ຄົນຫຼາຍ ຄົນຫຼາຍ. ເບິ່ງເອົາ ເບິ່ງເອົາ. ເດືອນ 8 ລະສຸດທ້າຍລະ ເດືອນສຸດທ້າຍລະ ເດືອນ 8 ນີ້ຫາເດືອນ 9 ເດີ ເຂດດານັງນີ້. ແຕ່ວ່າແຖວເຂດພາກເໜືອບໍ່ຕ້ອງໄປກໍໄດ້ ບໍ່ມ່ວນ. ເຂດພາກກາງຍັງມາໄດ້ຢູ່ ສະບາຍ ສະບາຍ. ຕອນນີ້ດານັງຍັງທ່ຽວໄດ້ປົກກະຕິຈົນຮອດເດືອນ 9 ແຕ່ເຂດແຖວເໜືອບໍ່ເກືອລໍຂຶ້ນໄປ ບໍ່ຕ້ອງໄປກໍໄດ້ ບໍ່ມ່ວນປານໃດລະ. ແຕ່ເກືອລໍກໍຍັງພໍໄປໄດ້ຢູ່ ແຕ່ວ່າມັນກະມີຝົນແດ່ ນັ້ນແດ່ ແດດອອກແດ່. ແຕ່ທີ່ດານັງນີ້ 100% ລະ ອາກາດດີ. ມື້ອື່ນມີໂປຣແກຣມແນວໃດເນາະ? ມື້ອື່ນມີໂປຣແກຣມບ້ານນາຫ້ຽວ ລົງຈາກບ້ານນາໄປວັດເຈົ້າແມ່ກວມອິມ ພັກຜ່ອນທ່ຽວນ້ຳທະເລ ແລງມາແລ້ວໄປທ່ຽວກາງຄືນບາດນີ້. ແລ້ວມື້ຕໍ່ມາເດ້ ໂອ້ ມື້ຕໍ່ມາໄປດຳນ້ຳດູປະກາລັງເລີຍ ທ່ຽວໃນເມືອງດານັງ ແລ້ວກໍເຂົ້າໄປນອນຫ້ວຍອານ. ມື້ຕໍ່ໄປເດ້ ທ່ຽວຫ້ວຍອານແລ້ວກໍມານອນເຮ ທ່ຽວລ່ອງເຮືອ. ລົດດີແລ້ວ ໂອ້ ດີແລ້ວ ແປງເບິດຫຼາຍ ຫຼາຍໝື່ນ ປ່ຽນໃໝ່ເບິດ ບໍ່ແປງ ປ່ຽນໃໝ່. ໃຜສົນໃຈຊິໄປ ບອກສົມພົງເດີ ດຽວຊິພາໄປ ຈັດໂປຣແກຣມໃຫ້ພ້ອມ ມ່ວນ. ມື້ອື່ນບ້ານນາຫ້ຽວ ມື້ຮືໄປດຳນ້ຳດູປະກາລັງ. ບາຍ.